ເພິ່ນຈັກຢູ່ໃສ. ເຮີ້ຍ ແລ ຕື່ນບໍ່? ເຮັດຫຍັງຫັ້ນນະ? ຮະ? ຢ່າຕົກເດີ. ໃຫ້ເພິ່ນກິນ. ຮຶບ ປາ ເປັນຫຍັງ? ປອງປາ ສາມແມ່ຄົວບໍ່? ແມ່ ມັກບໍ່ມີ ແມ່ ເກັບໄວ້ ບໍ່ ພີ່ນ້ອງ 300,000 ກີບເດ້ນີ້ໄດ໋ 300,000 ກີບ ເປັນເງິນບາດກໍ 500 500 ພໍດີຍັງເຫຼືອ 40,000 ໂດຍ ຍັງເຫຼືອ 40,000 ມັນຖືກຢູ່ 500 ມັນຖືກຢູ່ ເປັນເງິນກີບຖືກຢູ່ 300,000 ກັບ 40,000 ໂດຍ ຢາກໃຫ້ເຈົ້າຂອບອົກຂອບຄຸນເພິ່ນແດ່. ຂອບຄຸນ ຂອບຄຸນເດີ. ແມ່ນຫຍັງບໍ່? ລືມ ພີ່ນ້ອງ ພີ່ນຸ່ນ ພີ່ນຸ່ນ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍຂອບອົກຂອບຄຸນເດີ ພີ່ນຸ່ນເດີ ທີ່ຝາກເງິນມາໃຫ້ນ້ອງສາຍຟ້າ ແລະ ເບົາແກ້ວ. ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ເຈົ້າໄປໃສມາໃສມີຄົນຮັກຄົນແພງ. ຂໍໃຫ້ເຈົ້າໂຊກໝານລ່ຳລວຍ ໃຫ້ກວ່ານີ້ອີກເດີ. ເອົ້າ ພໍ່ແມ່ພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີຕອນນີ້ກະເວລາປະມານຢູ່ 10 ໂມງກວ່າໆ ພີ່ນ້ອງເອີຍເນາະ. ພໍດີບ່າວແກ້ວເດີນທາງມາຫານ້ອງສາຍຟ້າ ຂຶ້ນມາຫາ ພີ່ນ້ອງເອີຍເນາະ ເພາະວ່າຢາກມາແຈ້ງຂ່າວດີທາງນ້ອງເພິ່ນເນາະ ພີ່ນ້ອງເອີຍເນາະ. ມີພີ່ນຸ່ນຢູ່ຝັ່ງໄທເນາະ ພີ່ນ້ອງເອີຍເນາະ ເພິ່ນຝາກເງິນມາຈຳນວນ 900 ບາດ ພີ່ນ້ອງເອີຍເນາະ 900 ບາດ. ພໍດີເພິ່ນໃຫ້ບ່າວແກ້ວຊື້ຈຳນວນ 500 ເພິ່ນໃຫ້ບ່າວແກ້ວຊື້ມາມ່າປາກະປ໋ອງໃຫ້ນ້ອງສາຍຟ້າ ພີ່ນ້ອງເອີຍເນາະ. ພໍດີ 200 ເພິ່ນກະໃຫ້ບ່າວແກ້ວເຕີມນ້ຳມັນລົດ ພາກສ່ວນ 200 ອີກກະເອົາເປັນເງິນກີບໃຫ້ນ້ອງເພິ່ນໃຊ້ ພີ່ນ້ອງເອີຍເນາະ. ຂອງໃຊ້ຂອງສອຍຂອງນ້ອງເພິ່ນ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະ ຫຼັງຈາກເພິ່ນໂອນເງິນມາໃຫ້ຕອນເຊົ້າປະມານຢູ່ 5 ໂມງ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະ ເພິ່ນໂອນມາໃຫ້ ບ່າວແກ້ວກະຫາກະໄປເອົາ ໄປເອົາແລ້ວ ລະກະແລ່ນມາພີ້ເລີຍ ພີ່ນ້ອງເອີຍເນາະ. ເພາະວ່າບ່າວແກ້ວຊື້ເຄື່ອງຊື້ຂອງມາ ລະກະແລ່ນຂຶ້ນມາ ເພາະວ່າມາຫານ້ອງເພິ່ນເລີຍ ພີ່ນ້ອງເອີຍເນາະ. ແບບ ພໍດີບ່າວແກ້ວກໍຍັງເມື່ອຍໆ ພີ່ນ້ອງເອີຍເນາະ. ພໍດີບ່າວແກ້ວເປີດຄລິບເປີດພາບກໍຢູ່ທີ່ບ້ານນ້ອງເພິ່ນແລ້ວ ພີ່ນ້ອງເອີຍເນາະ. ຕອນນີ້ກໍຢູ່ທີ່ບ້ານເພິ່ນເນາະ ບ້ານນ້ອງເລີຍ. ແຕ່ວ່າເພິ່ນເຮັດຫຍັງເນາະ ຢູ່ໃນເນາະ ຍັງບໍ່ຮູ້. ແຕ່ວ່ານ້ອງກໍບໍ່ເຄີຍຊິອອກນອກດອກ ພີ່ນ້ອງເອີຍເນາະ ມາແຕ່ລະເທື່ອກໍໄດ້. ພໍດີບ່າວແກ້ວຊື້ໝີ່ແກັດໜຶ່ງ ພີ່ນ້ອງເນາະ ໝີ່ຢຳໆ ແລ້ວກະນົມແພັກໜຶ່ງ ປ໋ອງປາແພັກໜຶ່ງ ພີ່ນ້ອງເອີຍເນາະ. ບ່າວແກ້ວຊື້ມາເນາະ. ໄປ ພີ່ນ້ອງເອີຍ ມີແຕ່ຫານ້ອງເພິ່ນຈັກຢູ່ໃສ. ເຮີ້ຍ ແລ ຕື່ນບໍ່? ເຮັດຫຍັງຫັ້ນນະ? ຮະ? ບໍ່ ເຈົ້າເຮັດຫຍັງ? ລຸກຂຶ້ນມາ ອາບຢູ່ບໍ່ນ້ຳ? ຄືເຄື່ອງໃໝ່ ເຄື່ອງເກົ່າແທ້. ຮະ? ສົງໄສບໍ່ໄດ້ອາບນ້ຳແລ້ວ ຕົວະຂ້ອຍແລ້ວບັດນີ້. ນອນກັບບຸນມີ ບຸນມາໄດ້ນອນບໍ່? ສະບາຍດີເດີ. ໂອ້ ຈ່ອຍລະພີ່ນ້ອງເອີຍເນາະ. ແມ່ນຫຼິ້ນເກມຫຼາຍບໍ່? ເອົາໄວ້ກ່ອນໂທລະສັບນະ. ເອີ ນ້ອງເອີຍ ນ້ອງເພິ່ນກະຢູ່ຄົນດຽວເໝືອນເດີມພີ່ນ້ອງເອີຍ. ມາພີ້ ໃຊ່ລະ ມີຫຍັງນະ ຢູ່ລົດອ້າຍ? ຮະ? ມີ ເຈົ້າເອົາເງິນໃຫ້ອ້າຍບໍ່? ບໍ່ໄດ້ເອົາໃຫ້. ເປັນຫຍັງຄືບໍ່ໃຫ້? ບໍ່ມີ ບໍ່ມີ. ໂອ້ ສົງໄສບໍ່ໄດ້ອາບນ້ຳແລ້ວຄົນນີ້. ບໍ່ມີເງິນ ບໍ່ມີເງິນລະບໍ່ອາບນ້ຳ. ບໍ່ ຫຶ? ອາບ ແຕ່ມື້ຄືນນີ້ມາແຕ່ຫຼິ້ນນ້ຳຝົນນີ້. ເຈົ້າຫຼິ້ນນ້ຳຝົນ? ຫຼິ້ນກັບບຸນມີມື້ຄືນ. ຫຼິ້ນກັບບຸນມີ ຄືຫຼິ້ນນຳບຸນມີ? ສາກແບັດໂທລະສັບໄປມ້ຽນແລ້ວກະຈົນຄ່ຳເລີຍ. ລົມແຮງບໍ່ມື້ຄືນ? ແຮງ. ຟ້າດັງ? ໂດຍ. ເຈົ້າເບິ່ງເຮືອນເກົ່າເຈົ້າຫັ້ນ ລະວັງເດີ ຫ້າມເດີ ສັງກະສີນະ. ໂດຍ. ຈັກມັນຊິປິວຍາມໃດນະ. ພໍ່ຊ່າງ ແມ່ເຮົາເວົ້າໃຫ້ພໍ່ຊ່າງມາມ້າງໃຫ້ລາວ. ລະວັງສຸດໆເດ້ ພໍ່ແມ່ພີ່ນ້ອງເອີຍເນາະ. ຄັນມັນເປັນກາງຄືນແຄ່ນີ້ ນ້ອງເພິ່ນນອນຢູ່ໃນ ແຕ່ມັນເປັນຕອນແລງຕິ ຕອນເວັນແບບນີ້ ພີ່ນ້ອງເອີຍເນາະ. ນ້ອງເພິ່ນຢູ່ແຖວນີ້ ແລ້ວກະຝົນລົມມາແຮງ ແລ້ວສັງກະສີຊິປິວທັບນ້ອງແຫຼະບາດນີ້ ພີ່ນ້ອງເອີຍ. ຫິ້ວເບິ່ງດູ ຫິ້ວໄປພຸ້ນ ໄປຕຽງພຸ້ນແຫຼະ. ເອີ ແພ້ຢູ່ບໍ່? ແພ້. ໂອ້ຍ ແພ້ຢູ່ດອກ ກາມໃຫຍ່ເນາະ. ໂອ້ ພີ່ນ້ອງເອີຍ ນ້ອງເພິ່ນ ທະເລັງ ທະເລັງ. ປ້າ ໝອນທີ່ເຮົາກໍໄປຫວ່ານໝົດເລີຍ ມັນເຫັນແລ້ວ. ໂອ້ ໝອນກໍປິວ ເຮັດຈັ່ງໃດ ໄປຢຽບແມ່ເຂົ້ານະ. ໂອ້ ເຂົ້າເຈົ້າຂຽວເລີຍບາດນີ້ ຫຳເອີຍ. ຝົນຕົກມື້ຄືນ ເຂົ້າເພິ່ນຂຽວເລີຍ. ຮະ ແປງ ແປງ ແປງ. ໝອນກໍຈົນແຂງ ໝອນກໍຈົນແຂງນະ. ນັ້ນແຫຼະບໍ່ເກັບ ລືມ ຖ້າແຕ່ບອກ ບໍ່ຕ້ອງລືມມື້ໜ້າ ຄັນເຫັນຝົນຄຶ້ມມາແລ້ວກໍເກັບໂລດ. ມັນຕົກເດິກໆໜຶ່ງໃດ ມັນຕົກມື້ຄືນນີ້ນະ. ຕອນເດິກບໍ່? ໂດຍ. ຕອນເດິກລະບໍ່ລຸກ? ເອົ້າ ເຂົາຮຽກວ່າລຸກການຂຽດການຫຍັງ ບໍ່ພິການຕິ? ບໍ່ມີໃຜ. ບໍ່ມີໃຜ. ນັ່ງລົງມັນແມ່. ກິນເຂົ້າແລ້ວ? ຍັງ ຮະ? ບໍ່ຢາກປານໃດ. ເກືອລະບໍ່ ນ້ອງແມວນ້ອງໝາ? ຮະ? ເກືອຕາດຳ ບໍ່ມີຫຍັງ. ໄປເອົາລະແມ່ ເກືອເພິ່ນໄປ. ບໍ່. ໄປ ໄປເອົາ ໃຫ້ນ້ອງເພິ່ນໄປເອົາອາຫານໃຫ້ແມວ ພີ່ນ້ອງເອີຍ ເພາະວ່າແມວຍັງບໍ່ທັນກິນເຂົ້າ. ເອີຍ ຊິເຂົ້າໄດ້ບໍ່ທາງນັ້ນ? ດຳບໍ່ກ້າມາແຫຼະ ມັນຢ້ານແຫຼະ. ຢ້ານຫຍັງ? ເອົາ ເພິ່ນຢ້ານເດ້ ຂ້ອຍໄລ່ມື້ນັ້ນ ໄລ່ແມວບັດດຳມາໄປ. ເອີ ແມ່ນແຂ້ງມັນບໍ່ຕົກບໍ່ວະ? ໂອ້ ຄັນຕົກກໍເຫັນແຫຼະ. ມື້ວານຕົກຕົວໜຶ່ງເດ້ ມື້ວານເຈົ້າເມືອວິດນະ. ເຈົ້າໄປໃສ? ຮະ? ເອົາ ເຮົາກິນມັນ ມັນໂຄດຈະເຜັດ. ບໍ່ກິນດິບ? ກິນໄດ້ ເຮົາກິນນຳມາຕາເທື່ອໜຶ່ງຕອນນະ. ເທື່ອ ປາໃຫ້ກະຕິກ. ນີ້ນະ ຖອກຢູ່ນີ້ກໍໄດ້. ຖອກຊິຊະ ຊິແປ້ນເລີຍ. ຢ່າຕົກເດີ. ໃຫ້ເພິ່ນກິນ. ມີແຕ່ມົດ. ເພິ່ນກິນແກັບ ແກັບ ແກັບ. ມັນຄືຢາກເປັນປາເນາະ. ຮະ? ປາຫຼືໝູບົດບໍ? ຂ້ອຍວ່າມັນເປັນໝູບົດ. ໃຊ່. ປານີ້ເນາະ. ປາບໍ່ໄດ້. ລອງຊີມເບິ່ງດູ. ບໍ່ໄດ້. ລອງ. ຈະເບິ່ງຫາ ເປັນຮູບປາ. ເປັນຮູບປາບໍ? ໂດຍ. ໃສ່ຮູບປາ. ເດ້ ເຫັນບໍ່? ເປັນປາໃນ. ບາ ປາໃນຊິເປັນແບບນັ້ນ. ຈະເບິ່ງດີໆ. ປາທະເລ. ໂຕສີທອງໆ ນີ້. ເນື້ອປາເພິ່ນບົດພີ່ນ້ອງ. ຄືຝົນຊິຕົກອີກໄດ໋ຫຳເອີຍ. ໂອ້ ແດດເອົ້າອີ່ຫຼີ ໂພດໂພອີ່ຫຼີ ຊິຢູ່ບໍ່ໄດ້ແຫຼະ ຢູ່ສະຫວັນນະເຂດນີ້ນະ. ມັນບໍ່ມີລົມມື້ນີ້ ມື້ວານນີ້ ແຮງບໍ່ມີລົມເລີຍ. ຝົນຕົກລົງມາຈັກຊິຢູ່ໃສ ຊິຊົນຢູ່ໃສບັດນີ້. ເຂົ້າໃນເຮືອນກໍແຮງຮ້ອນ. ໂອ້ຍ ຝົນຕົກແຮງໜາວເລີຍ ເຮັດຫຍັງ? ໜາວບໍ່? ໜາວ. ຄືນນີ້ເຈົ້າໜາວບໍ່? ໜາວຢູ່. ເຈົ້າກິນເຂົ້າແລ້ວບໍ່? ຍັງ ບໍ່ຢາກ ມັນຍັງບໍ່ຢາກ. ເຈົ້າບໍ່ໄດ້ໜຶ້ງເຂົ້າຕິ? ມື້ຄືນນີ້ໜຶ້ງຢູ່. ມື້ຄືນນີ້ໜຶ້ງ. ມື້ຄືນນີ້ອຸ່ນເຂົ້າເຢັນ. ເອົາແລ້ວກ່ອນ. ອ້າຍກໍບໍ່ໄດ້ຊື້ເຂົ້າມານະ ພ້າວອີ່ມາ ຮ້ອນແຮງ. ກິນ. ເອົາ ໄປ ເລິກດຳກິນສອຍແປັບໜຶ່ງ ເບິດ. ໄປ ຂຶ້ນນັ່ງຫຳ ນັ່ງລົງ. ຮ້ອນເດ້ ຫຳເອີຍ. ສະບາຍດີເດີພໍ່ແມ່ພີ່ນ້ອງ ມາສູ່ຜູ້ສູ່ຄົນ ມາພົບມາພໍ້ກັບນ້ອງສາຍຟ້າຄືເກົ່າ ພີ່ນ້ອງເອີຍເນາະ. ເຈົ້າຮູ້ບໍ່ ຂອງຝາກມາແຕ່ໃສນີ້? ໂອ້. ເອົາອອກເບິ່ງດູ. ອອກມາ. ມັນແກະບໍ່ໄດ້. ອ້າວ ແກະບໍ່ໄດ້ ຄືເຮັດຈັ່ງຊັ້ນ? ມັນກຳເລີຍເດ້. ມັນກຳເລີຍ. ໂອ້ຍ ເອົາພີ້ ເຈົ້ານັ່ງດີໆເດີ ເຈົ້າບຸນມີ ເຈົ້າບຸນມີເອີຍ ເຈົ້າບຸນມີ ເຈົ້າດື້. ເອົາມາ ແມ່ນຫຍັງອັນນີ້? ນົມ. ຮຶບ ປາດໂທ້ ແມ່ນຫຍັງ? ປອງປາ. ສາມແມ່ຄົວ. ແມ່ ມັກບໍ່ມີ. ໂອ້ຍ ເກັບໄວ້. ພີ່ນ້ອງ ໂອ້ຍ. ໂອ້ຍ. ຫຍັບນີ້ ໂອເຄ ເຊິ່ງນີ້ລະ ພີ່ນ້ອງເອີຍເນາະ ຫຳ ອັນນີ້ແມ່ນຂອງຝາກຈາກຝັ່ງໄທເດີ. ໂດຍ. ພໍດີຂອງຝາກທີ່ມີເອື້ອຍຄົນໜຶ່ງເພິ່ນໂອນເງິນມາໃຫ້ 900 ບາດ. 900 ບາດນີ້ເພິ່ນໃຫ້ຂ້ອຍຊື້ປາກະປ໋ອງ ມີນົມນີ້ ລາວໃຫ້ 500 ປາຊູ 200 ລາວໃຫ້ ຂ້ອຍໃຫ້ເປັນເງິນໃຫ້ເຈົ້າ ລາວໃຫ້ຂ້ອຍມອບເງິນໃຫ້ເຈົ້າຈຳນວນ 200 ເປັນເງິນກີບ. ບັດນີ້ 200 ລາວໃຫ້ຂ້ອຍ 200 ພໍດີຂ້ອຍຊື້ອັນນີ້ເບິດນີ້ກະພໍດີເປັນ 300,000 ພີ່ນ້ອງເນາະ 300,000 ກີບ ບໍ່ໄດ້ນ້ອຍເດ້ນີ້ນະ 300,000 ກີບ 300,000 ກີບເດ້ນີ້ນະ 300,000 ກີບ ເປັນເງິນບາດກໍ 500 500 ພໍດີຍັງເຫຼືອ 40 ພັນ ໂດຍ ຍັງເຫຼືອ 40 ພັນ ມັນຖືກຢູ່ 500 ມັນຖືກຢູ່ ເປັນເງິນກີບຖືກຢູ່ 300,000 ກັບ 40 ພັນ ໂດຍ 340 ພັນ ຕີເປັນເງິນກີບ 500 ຄູນໃສ່ 680,000 ມັນຖືກຢູ່ 300,000 ກັບ 40 ພັນກີບ. ອັນນີ້ຢາກໃຫ້ເຈົ້າຂອບອົກຂອບຄຸນເພິ່ນແດ່. ຂອບຄຸນ ຂອບຄຸນເດີ ແມ່ນຫຍັງບໍ່ ລືມ ພີ່ນ້ອງ ພີ່ນຸ່ນ ພີ່ນຸ່ນ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນເໜືອລົງໃຕ້ ມີແຕ່ຄົນຮັກຄົນແພງ ໃຫ້ລ່ຳໃຫ້ລວຍ ສາທຸ ໂດຍ ສາທຸເນາະ. ອັນນີ້ແມ່ນພີ່ນຸ່ນເພິ່ນ ເອົ້າ ບ່າວແກ້ວກະຂໍຂອບອົກຂອບຄຸນເດີ ພີ່ນຸ່ນເດີ ທີ່ຝາກເງິນມາໃຫ້ນ້ອງສາຍຟ້າ ແລະ ບ່າວແກ້ວ. ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເຈົ້າໄປໃສມາໃສມີຄົນຮັກຄົນແພງ ຂໍໃຫ້ເຈົ້າໂຊກໝານລ່ຳລວຍ ໃຫ້ກວ່ານີ້ອີກເດີ ພີ່ນຸ່ນເດີ. ໂດຍ ສາທຸ ສາທຸ. ພໍດີເພິ່ນຝາກມາ ແລ້ວກະເປັນຈຳນວນເງິນທີ່ເຫຼືອ ແລ້ວກໍຂ້ອຍຊິມອບໃຫ້ເຈົ້າເລີຍເດີ. ກະຕີເບິ່ງເປັນເງິນກີບຫັ້ນແຫຼະພີ່ນ້ອງເອີຍເນາະ ເງິນບາດມາຕີເງິນກີບ ທີ່ວ່າໄປຮັບມາ ກະໄລ່ຕາມເລດຫັ້ນແຫຼະພີ່ນ້ອງເອີຍ. 200 ມັນຖືກເທົ່າໃດ? ເບິ່ງ 200 ບາດ ຄູນ 680 ມັນຖືກຢູ່ແສນກັບ 36 ພັນເດີ ຫຳເດີ. ໂດຍ ແລ້ວກະແສນກັບ 36 ພັນ ມາບວກ 40 136,000 36 ບວກ 40 ມັນຖືກຢູ່ເງິນໃຫ້ເຈົ້າແສນກັບ 76 ພັນ ໂດຍ ເດີ ໂດຍ ຍັງເຫຼືອເທົ່ານີ້ ເຕີມບັດກ່ອນ ເຕີມບັດ ກະເພິ່ນໃຫ້ເຈົ້າເຕີມບັດຫັ້ນແຫຼະ ໄວ້ເຕີມບັດ ເວລາເຈັບໄຂ້ໄອໜາວ ແລ້ວກໍໄປຊື້ຢາ ບໍ່ແມ່ນມີແຕ່ເຕີມບັດຕະຫຼອດເດີຫຳເດີ. ໂດຍ ທີ່ເພິ່ນຝາກມາໃຫ້ກໍມີແຕ່ເຈົ້ານະເກັບໄວ້ ເກັບໄວ້ໜຶ່ງສອງມາ ແລ້ວກໍເວລາເຈັບເປັນແລ້ວກໍໄປຊື້ຢາ ຊື້ຢາມາກິນ ໃຊ້ເງິນຕ້ອງມີປະໂຫຍດ ບໍ່ແມ່ນຊິເຕີມແຕ່ບັດ. ໂດຍ ບໍ່ແມ່ນນ້ອງ ຄັນອ້າຍໂທມາວ່າໃຫ້ຂູດບັດຈັ່ງຊີ້ຈັ່ງຊັ້ນ ວ່າບໍ່ມີແລ້ວກໍແລ້ວເດີ. ໂດຍ ເຈົ້າເອົາໄວ້ໃຊ້ໄດ້ ໃນເມື່ອເຈົ້າບໍ່ມີ ເບິດເງິນໂຕນີ້ແລ້ວກະ ພໍດີເຈົ້າເອົາເງິນມາແຕ່ໃສຊື້ບັດຊື້ເບີ ແລ້ວກະຊື້ຢູກຊື້ຢາ ໂຕນີ້ກະເອົາໄວ້ກິນ. ລວກກິນ ໄຂ່ຍັງຢູ່ບໍ່? ໄຂ່ຍັງ ແລ້ວກະລວກກິນ ຟອງປານີ້ກະແກະກິນ ຂອງກິນ ນົມນີ້ກະກິນ ກິນໃຫ້ມັນເບິດນົມນີ້ ບໍ່ແມ່ນກິນເຄິ່ງໜຶ່ງແລ້ວກະຖິ້ມ ບໍ່ໄດ້ ກິນໃຫ້ມັນເບິດເດີ. ທີ່ວ່າເພິ່ນກະຍັງຕົນສົງສານເຈົ້າຢູ່ ເພິ່ນຈຶ່ງຝາກເງິນມາໃຫ້ ເພິ່ນຝາກມາແຕ່ເຊົ້າໆພຸ້ນໃດ໋. ໂດຍ ອ້າຍວ່າຊິຂຶ້ນມາແຕ່ເຊົ້າກະບໍ່ທັນ ເພາະວ່າຍັງຄາວຽກ ແລ້ວກະເລີຍ ອ້າວ ເຈົ້າໄດ້ໄປຕິພຸ້ນນະ? ໄປໃສ? ເອົ້າ ເຈົ້າເວົ້າມື້ວານ ຊິໄປໃສ? ເອົ້າ ເຈົ້າວ່າເຈົ້າຊິໄປຫາອ້າຍເຈົ້າ ວ່າຊິລົງໃຕ້ນະ. ໂດຍ ພາກໃຕ້ຫຍັງ? ເປັນຫຍັງ? ຍັງບໍ່ແລ້ວວຽກ ປະມານ ຟັງເບິ່ງຊິໄດ້ໄປມື້ວັນທິດບໍ ຫຼືວ່າມັນ ຍັງບໍ່ຮູ້ ລໍຖ້າເບິ່ງກ່ອນ ຈັກຊິເປັນແນວໃດແຫຼະ. ບາງເທື່ອກໍບໍ່ໄດ້ລົງ ບາງເທື່ອກໍລົງ. ເລື່ອງລົງນີ້ 100% ແລ້ວ ຄືວ່າຊິລົງຢູ່ນະ ມີແຕ່ໄວ້ກິນ. ໂດຍ. ອັນນີ້ນະ ເປັນແນວໃດ ເຮັດກິນແນວໃດກົບນະ? ປີ້ງ. ປີ້ງ? ໂດຍ. ເຈົ້າປີ້ງແລ້ວບໍ່? ປີ້ງແລ້ວ. ປີ້ງຫຼືປ່ອຍ? ບໍ່ໄດ້ປ່ອຍ ປີ້ງ. ແຊບຢູ່ບໍ່? ໂດຍ. ໃຜມາກິນນຳ? ກິນກັບບຸນມີ ກັບບັກດຳ. ກິນກັບບຸນມີ ກັບບັກດຳ. ໂດຍ. ສາມຄົນໜຶ່ງໄດ໋. ໂອ້ຍ ໂຊກດີຍັງໄດ້ກົບ. ຖ້າວ່າບໍ່ໄດ້ກໍຈັກຊິກິນຫຍັງແຫຼະ ນ້ອງເພິ່ນກໍໄດ້. ຝົນຕົກແຮງບໍ່ມື້ຄືນ? ແຮງ. ເຈົ້າບໍ່ຢ້ານຕິ? ລະວັງເດີ ເວລາຟ້າດັງເດີ ຫ້າມເດີ ຫ້າມເປີດ ຫ້າມຫຼິ້ນໄດ້ໂທລະສັບເດ້. ໂດຍ. ຟ້າດັງ ຝົນຕົກ ຍາມນີ້ ຄັນມັນຢາກລົງ ມັນລົງບາດດຽວເລີຍໄດ໋ ຟ້ານະ ອັນຕະລາຍເດ້ໂຕນີ້ເດີ. ກິນໂລດ ຢາກເຂົ້າ. ກິນ ກິນ. ເຈົ້າກ່ອນ ເຈົ້ານະ. ຂ້ອຍຊິກິນອີ່ຫຍັງ ຂ້ອຍບັດໃຫຍ່ແລ້ວ ເຈົ້າຍັງບໍ່ທັນໃຫຍ່ໃຫ້ເຈົ້າກິນ. ນີ້ ໃຫຍ່ແລ້ວ ແລ້ວກໍໄປນຳອ້າຍ ອ້າຍຊິພາໄປເລາະແຖວເໜືອພຸ້ນແຫຼະ ໄປເຮັດຢູທູບ ຊ່ອງເຮົາກະຍັງບໍ່ຜ່ານ ເຮັດຈັ່ງໃດຫຳ? ບໍ່ຮູ້ຄືກັນ. ຄົນຕິດຕາມຫາກະ 300 ແລ້ວຫຳເອີຍ. ເອົ້າ ມາ ສູ້ໆ. ຫາກະ 300 ຄົນ ພີ່ນ້ອງເອີຍເນາະ. 300 ແລ້ວຕິ? ໂອ້ 300 ແລ້ວໃດ໋. ມື້ວານນີ້ຍັງຢູ່ຮ້ອຍເທົ່າໃດວານນີ້ 170 ບໍ່? ແມ່ນບໍ່? ມື້ວານນີ້ 170 ພໍດີເພິ່ນກົດອີກ ພໍດີ 300 ແລ້ວໃດ໋. ເດ້ໆໆ ຂ້ອຍຊິໃຫ້ເບິ່ງ ອ້າຍກະຍັງວ່າດີໃຈແລ້ວໃດ໋ ມີຄົນເບິ່ງ ຫາກະລົງຈັກຄລິບກໍສາມຄລິບໜຶ່ງ ຄົນຕິດຕາມ 300 ແລ້ວ ດີໃຈ ດີໃຈນຳບໍ່? ໂດຍ. ບໍ່ດີໃຈ. ໂດຍ. ເຈົ້ານີ້ບໍ່ອາບນ້ຳ ຂ້ອຍເບິ່ງ. ອາບ ອາບ. ອາບບໍ່? ບໍ່ໄດ້ອາບມື້ໜຶ່ງ. ບໍ່ໄດ້ອາບມື້ໜຶ່ງ. ກິນ ກິນເບິດ. ເຈົ້າຍັງບໍ່ທັນກິນເຂົ້າ ນ້ອງຍັງບໍ່ທັນກິນເຂົ້າ ພີ່ນ້ອງເອີຍເນາະ. ຈັກຊິເປັນຈັ່ງໃດວະ ຊິພານ້ອງໄປຊື້ເຂົ້າບໍ່ຈັກໜ້ອຍນີ້ກະ ບາງເທື່ອກໍບໍ່ໄດ້ໄປ. ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວແຈ້ງຂ່າວ ຂ່າວເລີຍ ໃຫ້ພີ່ນ້ອງໆໄດ້ຮັບຮູ້ຮັບຊົມເລີຍ ເພາະວ່ານ້ອງສາຍຟ້າວ່າຊິໄປຫາພໍ່ຈິງ ພີ່ນ້ອງເອີຍ. ມື້ນີ້ເພິ່ນວ່າຊິໄປຫາພໍ່ຈິງ ກະບ່າວແກ້ວຊິພານ້ອງໄປແນ່ນອນ ພີ່ນ້ອງເອີຍເນາະ. ແຕ່ວ່າບ່ອນອື່ນ ທີ່ວ່າບ່ອນອື່ນນີ້ບ່າວແກ້ວບໍ່ໄດ້ພານ້ອງໄປ ມີແຕ່ວ່າຊິພານ້ອງໄປຫາພໍ່ຈິງຂອງນ້ອງແທ້ ພໍ່ເກົ່າເນາະ. ໂດຍ. ໄປບໍ່? ໄປ. ເຈົ້າຢາກໄປຕັ້ງແຕ່ມື້ວານນີ້ຕິ? ຮູ້ນາເພິ່ນກະ ຮູ້ແລ້ວ. ນາເພິ່ນກະຮູ້ ເພິ່ນອອກນາກະໄປນາ. ໂອ້ ໄປນາ. ແຕ່ລົດຈັກ ແຕ່ມັນໄປບໍ່ໄດ້. ເອົ້າ ກະຄືຊິຍ່າງ ຍ່າງກະບໍ່ໄດ້ໃກ້ປານໃດແຕ່ວ່າ ຝາກບອກປ້າລຸງ ແລະ FC ວ່າຊິໄປຫາພໍ່ຈິງແທ້. ປ້າລຸງ ນ້ອງສາຍຟ້າຊິໄປຫາພໍ່ແທ້ໆເດີ ຈະໃຫ້ປ້າລຸງບໍ່ຕ້ອງກິນ. ໂດຍ ໃຫ້ປ້າລຸງຮັບຮູ້. ໂດຍ. ວ່າຊິໄປຫາພໍ່ຈິງແທ້ ພີ່ນ້ອງເອີຍເນາະ ພໍ່ຈິງຂອງນ້ອງສາຍຟ້າ. ແຕ່ວ່າບ່າວແກ້ວກໍບໍ່ເຄີຍເຫັນ ເຄີຍ ມີແຕ່ ຍັງບໍ່ທັນເຄີຍເຫັນຕົວຈິງ ມີແຕ່ເຫັນຢູ່ຄລິບບ່າວບີຕອນນັ້ນ ນ້ອງເພິ່ນໄປຫາແມ່ນບໍ່? ໂດຍ. ເຂົ້າໄປບ່ອນເຮືອນໃຜໄມ້ ຈັບບ່າວນິວ ແລ້ວກະໝູ່ບ່າວນິວ ແລ້ວກະອ້າຍບີ ແລ້ວກະເຮົາເຂົ້າໄປ. ອໍ ແລ້ວກະເຂົ້າໄປເລີຍ. ໂດຍ ກໍແວະຫາເພິ່ນ. ໃກ້ບໍ່ ແຕ່ອັນເຮືອນບ້ານໃຜໄມ້ໄປພຸ້ນນະ? ໄກ. ໄກເຕີບ. ໂດຍ ແຕ່ເຮືອນລາວ ແຕ່ມັນຊິຢູ່ໃກ້. ເຮືອນລາວຢູ່ໃກ້ ທາງເຂົ້າຂອງເຮົາເລີຍ ໃກ້ປານໃດ. ໂອເຄ ພໍດີ 12 ໂມງ ພີ່ນ້ອງ 12 ໂມງສູງໆ ຕິໂທ. ເອີຍ ຖົງຢາງໄປນະ ຈັບດູຫາ. ຖືກົບມື້ວານແຫຼະ ຢູ່ໃນຕຽງມັນກໍຍັງໂດດ ໂດດໄປມັນກໍລະບ່ອນນີ້. ໃຜໂດດ? ກົບ ເອີຍ ຄືມື້ວານນີ້ນະ. ມັນໂດດມື້ວານນີ້. ໂດຍ. ວິດຕິ? ວິດຮອດໂຄກ ມັນໂດດມື້ວານ. ອໍ ວິດຮອດໂຄກ. ແດດຮ້ອນພີ່ນ້ອງເອີຍເນາະ. ຮ້ອນແຫຼະ. ເອີ ລືມເອົາເງິນໃຫ້ເຈົ້າ. ທຳມະດາເຮົານະ ບໍ່ຮ້ອນປານໃດ. ພໍດີແສນເທົ່າໃດເກາະກີ້ນີ້ 170,000 ແລ້ວເນາະ. ອ້າວ ຄືມີ 170,000? ເອົ້າ ອ້າຍບວກໃຫ້ເບິ່ງແລ້ວເດ້. 170,000 ຕິ? ແມ່ນ ເອົາ ໂຕເຫຼືອ ອ້າຍຊື້ອັນເຫຼືອ 500 ເດ້. ໂດຍ. ໂຕ 500 ນະ ອ້າຍຊື້ໂຕນີ້ນະ 300,000 ພໍດີຍັງເຫຼືອ 40,000. ນະ. ໂຕ 500 ເດ້ ນີ້ເດ້ ຫຳ ເບິ່ງ ອ້າຍຊິຄູນໃຫ້ເບິ່ງນີ້ ຢູ່ດີໆ ນີ້ 500 ນີ້ ນະ ມາຄູນໃຫ້ 680,000 ເດ້ 340,000 ນະ 340,000 ພໍດີຊື້ 300,000 ຍັງເຫຼືອ 40,000. ນະ. 40,000 ບັດນີ້ 200 ນີ້ມັນຖືກຢູ່ 136,000 ມັນກໍບວກບັດນີ້ 136,000 ບວກ 40 ເດ້ 176,000 176,000 ພີ່ນ້ອງເອີຍ. ພໍດີບ່າວແກ້ວໃຫ້ 180,000 ເລີຍ ບໍ່ຍາກ ໃຫ້ 180,000 ເລີຍ ໃຫ້ນ້ອງເພິ່ນເອົາໄວ້ນະ. ໄດ້ເດີ. 180,000 ເອົາໄວ້. ໂດຍ. ໄວ້ແລ້ວບໍ່ໃຫ້ໄວ້ຟຸມເຟືອຍ ບໍ່ໃຫ້ໄປກິນຟຸມເຟືອຍຫຳເອີຍ. ໂດຍ. ອັນນີ້ກໍໄດ້ເບິ່ງເດີ ຂ້ອຍຊິຄິດໄລ່ນີ້ ຄັນວ່າເຕີມບັດກໍເປັນເດືອນແລ້ວເດ້ນີ້ ກວ່າແລ້ວເປັນເດືອນ. ເຕີມເປັນເດືອນແລ້ວແຫຼະ 50 ກໍໄດ້ເດືອນໜຶ່ງແຫຼະ. ໄດ້ກຸ້ມຢູ່ 3 ເດືອນ. ໂດຍ. ຊື້ກິນອີກ ແລ້ວກໍມີແຕ່ໄວ້ຄັກແນ່ເດີ. ໂດຍ. ຈັກໜ້ອຍພັດອ້າຍໂທມາ ຊິພາຢາກໄດ້ບັດເດ້ ປຸບປັບໄປຊື້. ເອີ ກໍມີແຕ່ເຮົາແຫຼະຂໍນຳເພິ່ນທຸກມື້ ເນາະ. ມາຂໍນຳຫຼາຍ ມາຂໍນຳເຮົາຫຼາຍ ເຈີເຮົາຂໍຄືນ. ຄືມື້ນັ້ນເຮົາກໍຂໍບັດໜຶ່ງນຳເພິ່ນ. ມີແຕ່ປະຢັດໃຊ້ຫັ້ນແຫຼະ. ເພິ່ນເວົ້າວ່າມີ ເດິກມາບັດເອົາເຕີມຂູດໃຫ້ເຮົາໃສ່ບັດໜຶ່ງ. ບໍ່? ໂດຍ. ເພິ່ນຂໍກໍເອົາໃຫ້. ມື້ນັ້ນບ່າວລີກໍຈະຂຶ້ນມາແລ້ວ ເນັດເຮົາເບິດ ເຮົາຕອບລາວບໍ່ໄດ້. ອໍ ລາວບໍ່ຂຶ້ນພ້ອມ. ແລ້ວລາວຢ້ານເຮົາບໍ່ຢູ່ເຮືອນ ລາວກໍເລີຍບໍ່ໄດ້ຂຶ້ນມາຫາ. ໂອ້ ຈັກນິບອີສັງ ເອົ້າ ດູດມັນເບິດ. ດູດ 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 ໂອ້ ດັງໂຕດ ໂຕດ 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 ໂຕດ. ໝົດລະ ໝົດລະ ອີ່ມຕິບັດນີ້. ໂດຍ. ຢາກຈ່ອຍແຫຼະພີ່ນ້ອງເອີຍ ຂາດສານອາຫານອັນນີ້ພີ່ນ້ອງ ຈ່ອຍ. ເອົາ ປິດຄລິບເຮົາບາດນີ້. ຂອບຄຸນ ຂອບຄຸນເດີ FC ທີ່ເຂົ້າເບິ່ງຄລິບນ້ອງສາຍຟ້າຈົນຈົບ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນໜ້າລົງໃຕ້ ມີແຕ່ຄົນຮັກຄົນແພງ ໃຫ້ລ່ຳໃຫ້ລວຍ ສາທຸ. ໂດຍ ສາທຸ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ກະບ່າວແກ້ວກະອຳລາກ່ອນເດີ ພໍ່ແມ່ພີ່ນ້ອງ. ໄດ້ປິດຄລິບ ຈົບຄລິບສາກ່ອນ. ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍເດີ. ສະຫວັດດີເດີ ບາຍບາຍ ບາຍ.